ເລີຍຢູ່ບ້ານແລ້ວແບບຮູ້ສຶກເບື່ອໆ ນີ້ ມາເບິ່ງຄລິບນີ້ ດຽວຊິພາໄປຊອກໜໍ່ມື້ນີ້ ເຂົ້າປ່າເນາະ. ຝົນຕົກ ດຽວຊິຂຶ້ນໄປຈຸດສູງໆ ເລີຍຊິຖ່າຍບັນຍາກາດບ້ານໃຫ້ເບິ່ງເດີ. ທາງເປ ລົດຂຶ້ນມາບໍ່ໄດ້ ຍ່າງເອົາເນາະນີ້. ທາງເນາະ ເຈີໄມ້ເຮຍນີ້ມີໂຕນີ້ເລີຍ ໂຕແມ່ເລີຍ ຢູ່ອັນລະໂຕເລີຍ ໂຕບັກໃຫຍ່ຢູ່ ຄືໂຕແມ່ຫັ້ນແຫຼະ ຕ່າງແຕ່ວ່າມັນຢູ່ນຳໄມ້ເຮຍ ສາມໂຕ ທີສີ່. ຢູ່ໝົດສຸບັງ ແຕ່ວ່າຢູ່ໜ້ອຍ ຢູ່ອັນໂຕແທ້ ຄືໂຕແມ່ເລີຍນະ ດຽວຈະລອງພາດມັນຂຶ້ນມາ. ໂອ້ ອັນນີ້ກໍມີ ມີແທ້ກໍ ແຕ່ວ່າມີແຕ່ໂຕດຽວ ມັນຢູ່ແຕ່ໂຕດຽວນີ້ ບັກໃຫຍ່. ຫ້ອງໂຕນີ້ແຫຼະ ຂຶ້ນມາ. ຝົນຕົກ ທົ່ງໄຮ່ທົ່ງນາ. ແລ້ວກໍມາຮອດ ໜໍ່ນີ້ບອກເລີຍວ່າໂຄດແຊບນະ. ຜູ້ເລີຮູ້ບໍ່ໄດ້ບໍ່ ໜໍ່ນີ້ ໜໍ່ນີ້ ບອກເລີຍໂຄດແຊບ ຕົ້ມນະ. ມືດແຕ່ຝົນ. ອັນນີ້ອອກສາມໜໍ່ເລີຍ ງາມ ມັນຈະຫັກງ່າຍໆ ໜໍ່ນີ້ ຜູ້ໃດເຄີຍກິນບໍ່ແດ່ເດີ ໜໍ່ນີ້ຮູ້ບໍ່? ບໍ່ແມ່ນໜໍ່ ບໍ່ແມ່ນໜໍ່ໄລ່ເດ້ນີ້ ບ່ອນມັນອອກ ມັນຈະອອກຢູ່ທຸກທິດທົ່ວແດນເລີຍນະ ອອກນຳກໍເດ້ ອອກນຳພື້ນເດ້. ຫຼັງຈາກເອົານີ້ແລ້ວກໍຈະຂຶ້ນໄປເອົາໜໍ່ໄລ່ເທິງ ໜໍ່ໄລ່ກັບໜໍ່ເຮຍ ໜໍ່ໄມ້ເຮຍຫຼາຍ ໜໍ່ໄມ້ເຮຍກັບໜໍ່ຫົກ. ດເຍີະເລີຍ. ຫຼາຍແທ້ວະ. ຊຸມດຽວ ເອົາຫຼາຍ ຫຼາຍ. ເອົາ ດຽວເອົາເນາະ ແລ້ວກໍຈະເອົາເມືອແລ້ວເນາະ ໜ້າຜາ ກົກໄມ້ ກົກໄມ້.